ພະແນກຕຳຫຼວດ ປກສ ນະຄອນປາກເຊ ສຶກສາອົບຮົມກຸ່ມມົ້ວສຸມ ແລະ ປ່ອຍຕົວ. ໃນຕອນເຊົ້າຂອງວັນທີ 2 ກໍລະກົດ 2019 ນີ້, ພະແນກຕຳຫຼວດ ປກສ ນະຄອນປາກເຊ ໄດ້ຈັດພິທີສຶກສາອົບຮົມກຸ່ມມົ້ວສຸມເສບຢາເສບຕິດ ແລະ ປ່ອຍຕົວ, ໂດຍການສຶກສາອົບຮົມຂອງທ່ານພັນຕີ ຄຳຟອງ ສີວົງສົດ ຮັກສາການຫົວໜ້າພະແນກຕຳຫຼວດ ປກສ ນະຄອນປາກເຊ, ມີບັນດາກຸ່ມມົ້ວສຸມເສບຢາເສບຕິດຈຳນວນເຈັດຄົນ ພ້ອມດ້ວຍພໍ່ແມ່ຜູ້ປົກຄອງເຂົ້າຮ່ວມ. ຈຸດປະສົງໃນການສຶກສາອົບຮົມໃນຄັ້ງນີ້ ກໍເພື່ອເປັນການແນໃສ່ໃຫ້ກຸ່ມມົ້ວສຸມເສບຢາເສບຕິດຮັບຮູ້ ແລະ ເຂົ້າໃຈເຖິງບັນດາຜົນຮ້າຍຕ່າງໆຂອງການເສບຢາເສບຕິດ ທີ່ມີຕໍ່ຕົນເອງ ແລະ ສັງຄົມ, ໂດຍສະເພາະແມ່ນກໍ່ໃຫ້ເກີດມີບັນຫາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ, ເປັນຕົ້ນແມ່ນບັນຫາຂີ້ລັກງັດແງະ, ອາລະວາດຕີກັນ, ປຸ້ນຊັບຊິງຊັບ, ນັກເລງອັນຕະພານ, ການຄ້າຂາຍເຖື່ອນ, ໄປຈົນຮອດການກໍ່ອາຊະຍາກຳ ແລະ ອື່ນໆ. ຈາກນັ້ນຍັງໃຫ້ເຂົາເຈົ້າຮູ້ໄດ້ເຖິງລະບຽບກົດໝາຍ ທີ່ຈະໄດ້ປະຕິບັດຕໍ່ທັງຜູ້ເສບ ແລະ ຜູ້ຂາຍ, ເຊິ່ງເອກະສານທີ່ນຳມາສຶກສາອົບຮົມເຜີຍແຜ່ໃນຄັ້ງນີ້ ລວມມີເອກະສານແນວທາງນະໂຍບາຍຂອງພັກ, ເອກະສານການກະທຳຜິດກ່ຽວກັບຢາເສບຕິດ ແລະ ກົດໝາຍອາຍາມາດຕາ 314, 321, ກົດໝາຍອາຍາມາດຕາ 146 ແລະ ມາດຕາ 75 ແລະ 76. ຈາກນັ້ນກໍໄດ້ເຜີຍແຜ່ເອກະສານປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ໂດຍທ່ານໄດ້ຍົກໃຫ້ເຫັນສະພາບຄວາມວຸ່ນວາຍ ແລະ ເຫດການຄວາມບໍ່ສະຫງົບຕ່າງໆ ທີ່ມີສາເຫດຈາກຢາເສບຕິດ. ຈາກນັ້ນທ່ານກໍໄດ້ຮຽກຮ້ອງໃຫ້ຜູ້ເສບຢາເສບຕິດທຸກຄົນ ຈົ່ງພ້ອມກັນຕື່ນຕົວສະໝັກໃຈໄປບຳບັດ, ດັດສ້າງ ແລະ ຢຸດເຊົາເສບຢາເສບຕິດ, ບໍ່ກັບໄປມົ້ວສຸມອີກ, ກັບຕົວກັບໃຈມາເປັນພົນລະເມືອງດີ, ປະກອບອາຊີບທີ່ຖືກຕ້ອງຕາມລະບຽບກົດໝາຍ. ພາຍຫຼັງສຶກສາອົບຮົມກຸ່ມມົ້ວສຸມເສບຢາເສບຕິດແລ້ວ, ເຈົ້າໜ້າທີ່ກໍໄດ້ເຮັດບົດບັນທຶກກ່າວເຕືອນໃຫ້ພວກກ່ຽວປ່ຽນແປງພຶດຕິກຳຂອງຕົນ ແລະ ສົ່ງໃຫ້ຄອບຄົວ, ອຳນາດການປົກຄອງ ນຳໄປສຶກສາອົບຮົມຕື່ມອີກ. ສຳລັບຜູ້ທີ່ຕິດຢາເສບຕິດຮ້າຍແຮງ, ເຈົ້າໜ້າທີ່ຈະໄດ້ນຳສົ່ງເຂົ້າສູນບຳບັດຕໍ່ໄປ.